ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ຄະນະກຳມະການມໍລະດົກໂລກເປີດກອງປະຊຸມຄັ້ງທີ 48. ກອງປະຊຸມຄັ້ງທີ 48 ຂອງຄະນະກຳມະການມໍລະດົກໂລກ ຂຶ້ນກັບອົງການສຶກສາ, ວິທະຍາສາດ ແລະ ວັດທະນະທຳຂອງສະຫະປະຊາຊາດ ຢູເນສໂກ ໄດ້ໄຂຂຶ້ນໃນວັນທີ 19 ກໍລະກົດ ຢູ່ນະຄອນປູຊານ ສາທາລະນະລັດເກົາຫຼີ ດ້ວຍການເຂົ້າຮ່ວມຂອງຜູ້ແທນປະມານ 3,000 ທ່ານ ມາຈາກບັນດາປະເທດສະມາຊິກ, ບັນດາອົງການສັງເກດການ, ອົງການຈັດຕັ້ງບໍ່ຂຶ້ນກັບລັດຖະບານ ແລະ ວົງການນັກຮຽນຮູ້ ເພື່ອແນໃສ່ປຶກສາຫາລືບັນດາບັນຫາກ່ຽວກັບການອະນຸລັກຮັກສາມໍລະດົກວັດທະນະທຳ ແລະ ທຳມະຊາດ. ທ່ານຜູ້ອຳນວຍການໃຫຍ່ຢູເນສໂກໄດ້ເນັ້ນໜັກວ່າ ມໍລະດົກໂລກບໍ່ພຽງແຕ່ແມ່ນຂີດໝາຍຂອງອະດີດຕະການເທົ່ານັ້ນ, ຫາກຍັງແມ່ນແຫຼ່ງບັນດານໃຈໃຫ້ແກ່ປັດຈຸບັນ ແລະ ອະນາຄົດອີກດ້ວຍ. ທ່ານຮຽກຮ້ອງໃຫ້ບັນດາປະເທດເພີ່ມທະວີຄວາມສາມັກຄີ ຮ່ວມມືກັນເພື່ອຮັບມືກັບສິ່ງທ້າທາຍລວມ ແລະ ປົກປັກຮັກສາບັນດາຄຸນຄ່າລວມຂອງມວນມະນຸດ. ວັນທີ 20 ກໍລະກົດ, ທ່ານ ອັນດີ ເບີນແຮມ ໄດ້ເຂົ້າຮັບຕຳແໜ່ງນາຍົກລັດຖະມົນຕີອັງກິດຢ່າງເປັນທາງການ. ທ່ານ ເບີນແຮມ ເປັນນາຍົກລັດຖະມົນຕີຄົນທີເຈັດຂອງອັງກິດ ໃນຮອບທົດສະວັດທີ່ຜ່ານມາ. ທ່ານເຂົ້າມາກຳຕຳແໜ່ງໃນທ່າມກາງທີ່ສະຫະລາຊະອານາຈັກກຳລັງປະເຊີນກັບສິ່ງທ້າທາຍຫຼາຍດ້ານ, ທັງທາງດ້ານເສດຖະກິດ ແລະ ການເມືອງ. ທັນທີທີ່ເຂົ້າຮັບຕຳແໜ່ງ, ທ່ານ ເບີນແຮມ ຈະຕ້ອງປະເຊີນກັບວາລະການຮ່ວມມື ແລະ ວຽກງານທີ່ແອອັດ, ໂດຍວຽກງານບຸລິມະສິດທຳອິດແມ່ນການຟື້ນຟູຄວາມເຊື່ອໝັ້ນຂອງປະຊາຊົນທີ່ມີຕໍ່ລັດຖະບານ ແລະ ຫຼຸດຜ່ອນແຮງກົດດັນຈາກວິກິດການຄ່າຄອງຊີບ. ໃນບົດປາໄສຄັ້ງທຳອິດໃນຖານະຕຳແໜ່ງໃໝ່ຢູ່ຖະໜົນດາວນິງ, ທ່ານ ເບີນແຮມ ກ່າວວ່າ ທ່ານຮັບຮູ້ຢ່າງຈະແຈ້ງວ່າປະເທດອັງກິດໄດ້ມີການປ່ຽນແປງຜູ້ນຳຫຼາຍເກີນໄປໃນຊຸມປີມານີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະວາງແນວທາງມຸ່ງສູ່ການເມືອງທີ່ມີສະຖຽນລະພາບ ແລະ ມີຄວາມຮັບຜິດຊອບຫຼາຍຂຶ້ນ, ໂດຍຖືວ່າຄັ້ງນີ້ແມ່ນເງື່ອນໄຂສຳຄັນໃນການຟື້ນຟູຄວາມເຊື່ອໝັ້ນຂອງປະຊາຊົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.